ສະບາຍດີພີ່ນ້ອງ ມື້ນີ້ມາສົມໂພດພະຢູ່ວັດລາວເທບນິມິດ. ເພິ່ນເຮັດງາມໆໆ ພີ່ນ້ອງ ມາພໍ້ອອກຕົນຍາດໂຍມເພິ່ນຫຼາຍແທ້ໆ. ສະບາຍດີແມ່. ເພິ່ນເຮັດງາມຫຼາຍ. ມັນສຽງດີຢູ່ເນາະ. ແມ່ຂາວ. ແມ່ຂາວ ແມ່ຂາວ. ໂອ້ຍ ແຕ່ອາດຕະມາກໍເວົ້າຫຼາຍຊົ່ວໂມງແລ້ວກໍຈະແຫບໆ ບໍ່ເບິດຄືນເບິດ. Hello Hello ສະບາຍດີ. ມາສາຍ ມາເລດມື້ນີ້. ໂອ້ ງາມໆ. ໄປເບິ່ງກອງບຸນເພິ່ນພີ່ນ້ອງ. ເພິ່ນເຮັດງາມແທ້ໆ. ນີ້ເພິ່ນສານອັນນີ້ກໍງາມໆ. ໂອ້ຍ ນັ້ນເດີພີ່ນ້ອງ ພະອາຈານ ເພິ່ນມີກອງບວດ ກອງບຸນເພິ່ນກໍຫຼາຍກອງມື້ນີ້. ໃສ່ລົງບົນເລີຍ ຈົບອະທິຖານ. ງາມບໍ່ພີ່ນ້ອງ? ເອົາບຸນນຳກັນເດີພີ່ນ້ອງ. ນາງເພິ່ນໄດ້ມາກ່ອນ. ອັນນີ້ເປັນ ວັດຖຸມົງຄຸນ ກອງ ອັນນັ້ນເພິ່ນ ກອງຫົດ ກອງສົງ ກອງຫົດເພິ່ນ ພະອາຈານ ຜູ້ຂ້າໄດ້ຖວາຍເລື່ອງວັດຖຸມົງຄຸນທີ່ໄດ້ຝາກໄວ້ໃນພະພຸດທະສາສະໜາ. ເອົານີ້ແລ້ວເພິ່ນກໍຈະໄດ້ເອົາໄປໃສ່ຜ້າຍ້ອນຕົ້ນປ່າອີກເທື່ອໜຶ່ງເນາະ. ງາມໆ ພີ່ນ້ອງ ງາມ. ເພິ່ນຈະປະດິດສະຖານຢູ່ພຸ້ນນະ ເຄື່ອງມົງຄຸນເນາະ. ໄປເບິ່ງທາງໃນນຳເພິ່ນ. ສາທຸ. ເອົາ ສະບາຍດີ ສະບາຍດີ. ຍັງບໍ່ທັນລາທຳບຸນ ກໍຮຽນເຊີນຈະເລີນພອນເດີ ພອນເຄື່ອງວັດຖຸມົງຄຸນ ທ່ານທັງຫຼາຍກໍຈະໄດ້ຮ່ວມທຳບຸນທຳກຸສົນ. ສະບາຍດີ. ທາງວັດເນາະ. ງາມໆ. ທຽນຊຸດທຳອິດເນາະ ໂອ້ 25 ບໍ່ ອາຈານສາຍັນ? ເພິ່ນບວດພະມື້ນີ້. ຊຸດລະ 25 ບໍ່? ອາຈານເພິ່ນບວດຢູ່ນັ້ນໄດ້ສີ່ຊຸດ. ງາມໆ ພີ່ນ້ອງ. ເອົາມາຝາກພີ່ຝາກນ້ອງ. ມາເດີ ມາເດີ. ແມ່ນບໍ່? ນັບເລກບໍ່ຖືກເດ້ ຊຸດ 25 ກັບສີ່ຊຸດ ມື້ນີ້ເພິ່ນກຳລັງສ້າງສາ. ນີ້ແຫຼະ ຊຸດລະຫຼາຍໆ ບູຊາຕົ້ນບາລະມີເພິ່ນ ຕົ້ນບາລະມີເພິ່ນເຮັດ 30. ໂອ້ 10 ສີ່ 40 ເນາະ. ເອົາ ມານຳກັນຫຼາຍໆ. ໂອ້ ເພິ່ນເຮັດງາມ ເຮັດງາມ. ນີ້ງາມບໍ່ພີ່ນ້ອງ? ຕາຂ່າຍ ຕາຂ່າຍຕັກ. ຊຸດທຳອິດ ຊຸດທຳອິດແມ່ນຍາແມ່ຫົງທອງ ເພິ່ນເຮັດຫຼາຍ ວິໄລທອງເນາະ. ຊຸດທຳອິດ ງາມໆ. ຊຸດທີສອງ ຍາແມ່ຈັນທິ ສຸນຍາເດດ ພ້ອມດ້ວຍຄະນະ. ອ້າວ ເອົາບັນຍາກາດ ຕອນນີ້ແມ່ຂາວກຳລັງອອກໄປເລາະເບິ່ງຫ້າງຮ້ານຄ້າຂາຍເພິ່ນ. ສັນຍາ ຂອງແມ່ຈັນສາຍັນ ພິມມະສອນເນາະ. ພຸ້ນນະ. ແລ້ວຊຸດທີສາມ ຊຸດທີສີ່ເນາະ. ພຸ້ນ ໂອ້ຍ ມີສີ່ຊຸດ. ເອົາ ຖ່າຍຮູບໃຫ້ອັນນີ້ ເອົາ ຍັງເຫຼືອແຕ່ແມ່ຂາວຜູ້ດຽວເລີຍ ຖ່າຍຮູບຢູ່ນີ້. ເຫຼືອນັ້ນເຂົາອອກໄປ ເອົາ ເຂົາອອກໄປຊື້ເຄື່ອງຊື້ຂອງ ເພິ່ນອອກໄປນີ້. ໄປພຸ້ນບໍ່? ເອົາ ພຸ້ນ ອີແມ່ເຮົາ. ງາມ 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 ພຸ້ນນະ. ເອົາ ແປງດີໆ ໜຶ່ງ ງາມລະ ສອງ ສາມ ໃສ່ຊຸດຂາວລະງາມໂລດເນາະ ພີ່ນ້ອງເນາະ. ໃສ່ຊຸດຂາວລະງາມໂລດ ຂະນ້ອຍວ່າ. ນີ້ກໍຄູບາອາຈານເພິ່ນນີ້. ເອົາ ມາ ມາ. ເອື້ອຍບໍ່ໄດ້ວ່າມັນຫຍັງລະ ບໍ່ມາຢູ່ເດ້. ພຸ້ນນະ ເຈັດສິບໄປຊິໄດ້ ເຈັດສິບໄປຊິໄດ້. ເອົາ ມາອາຈານບ້ານເຮົາ. ເອົາ ໂອເຄພີ່ນ້ອງ ແລ້ວພໍ້ກັນໃໝ່ ເອົາບຸນນຳກັນ ເອົາບຸນມາຝາກພີ່ຝາກນ້ອງຫຼາຍໆ. ໂອເຄ ເອົາ ບາຍ.